ແລ້ວໃດໆ ບໍ່ແຊນ ແລ້ວເດ້ ເບິ່ງໃນທາງໃນນະ. ແຕ່ວ່າບໍ່ໃຫ້ເຂົ້ານັ່ງເດີ. ນັ່ງໄດ້ ຂ້ອຍຍັງປວດຢູ່ທີ່ນີ້ນະ. ເປີດບໍລິການກ່ອນໄດ້ເຮີ້ຍ. ປວດຢູ່. ໂອ້ ຮຽບຮ້ອຍແລ້ວ. ໂອ້ ເປີດປະຕູແກ້ວຢ່າງງາມເລີຍພີ່ນ້ອງເອີຍ ໃສ່ຄຸມໃສ່ຂອບເປັນທີ່ຮຽບຮ້ອຍເນາະ. ໄປແລ້ວ ໄປຍັງນີ້ຢູ່. ງາມອີ່ຫຼີຫຼໍ່ເຮືອນເພິ່ນ ໃສ່ຂອບໂປ່ງຈຸ່ມໂປ່ງຢ້ຽມອີກແລ້ວພີ່ນ້ອງເອີຍເນາະ. ປົງເຈມກ່ອນ ປົງເຈມ ຈຳມາກ່ອນ. ດຶງ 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 ເຢິງ ເຢິງ. ເຮົາວາງໃຫ້ມັນພໍດີ ເຮົາກໍຄ່ອຍວາງຂ້າງໜຶ່ງລົງ ໃຫ້ມັນລົງ ໃຫ້ມັນຕົງ ເຮົາຍໍໃຫ້ມັນຕົງເປົ້າ ເຮົາກໍຄ່ອຍວາງລົງເລີຍບັດນີ້. ແລ້ວເຮົາຕູດນະ ມັນຊິນັ້ນ. ອຸ້ຍ ຖືກແບບບໍ່ ເຈົ້າຊ້າແທ້. ຂອງຄົນແລ້ວມັນຈັ່ງບໍ່ນັ້ນ. ໂອເຄ ງ່າຍກວ່າອີກ. ຜູ້ທຳພິທີດີບໍ່. ເຮົາຢາກໄປຈັບນັ້ນຈົນບັດມືເຮົາອອກ. ມັນຈຸດສາມັກຄີເນາະ. ພີ່ນ້ອງເອີຍເນາະ ຕອນນີ້ກໍເປັນເວລາຕອນຄ່ຳໆແລງໆ ພີ່ນ້ອງເອີຍ. ນ້ອງບອຍເພິ່ນກໍເຂົ້າການໄດ້ບາດນີ້ເນາະ. ຄ່ຳແລ້ວເພິ່ນອອກໂຕໂລດເນາະ. ໂອ້ຍ ກາງເວັນມັນຮ້ອນພີ່ນ້ອງເອີຍ ກັບມັນກະ ຊ່າງເພິ່ນກະເຮັດວຽກຂອງເພິ່ນຫັ້ນນະ. ບັດນີ້ຊ່າງເພິ່ນກະຄືຊິ ບັດນີ້ ໄວແທ້ນີ້ເນາະ ກໍ່ຄືດຽວເບິ່ງໃນຮອບເດ້. ໂອ້ ໂຕ ເພິ່ນກໍ່ຊ່ຳນີ້ແລ້ວ ເຮົາກໍເອົາດິນເຂົ້າບໍ່ບັດນີ້? ເອົາດິນເຂົ້າໃຫ້ມັນພຽງກັນກັບອັນນີ້ບໍ່? ກ້ອນບລັອກຕົວທີສອງບໍ່? ບໍ່ ຕົວທີໜຶ່ງ. ຕົວທີໜຶ່ງນະ. ໂດຍ ໃຫ້ມັນພຽງກັນເລີຍບໍ່? ໂດຍ. ອໍ ໂດຍ ເອົາດິນໃສ່ບັດນີ້ພີ່ນ້ອງເອີຍ ແລ້ວກໍໄດ້ໜອງປາພ້ອມເນາະ. ສະບາຍດີນ້ອງແຕພີ່ນ້ອງເອີຍ ເນາະ ຊ່າງເພິ່ນກໍເຮັດຢູ່ເບິດມື້ ມື້ນີ້ກໍໄດ້ພີ່ນ້ອງເອີຍ. ຫ້ອງນ້ຳຕັ້ງຫົວສ້ວມຮຽບຮ້ອຍ ແລ້ວກໍມາກໍ່ຕົວນີ້ຕໍ່ອີກ. ເພິ່ນຊິເຮັດແນວໃດກ່ອນນີ້? ເຮັດແລ້ວບໍ່ແບບນະ? ຍັງບໍ່ທັນເຮັດຢູ່. ນີ້ກໍຖ້າເບິ່ງຢູ່. ຖ້າເບິ່ງຢູ່ ຍັງບໍ່ທັນຮູ້ເຈົ້າ. ເພິ່ນຊິເຮັດຫ້ອງ ເພາະເຮັດຫ້ອງນະວ່າບໍ່? ເຮັດຫ້ອງໜຶ່ງກັບເຮືອນຄົວ ເຮືອນຄົວທາງນີ້ ຫ້ອງຢູ່ທາງໃນ. ອໍ ເຮືອນຄົວນະຢູ່ເບື້ອງນີ້ ແລ້ວອອກໄປໃສ່ຫ້ອງນ້ຳຫັ້ນແມ່ນບໍ່? ແມ່ນ. ໂອ້ ແຕ່ວ່າຢູ່ນີ້ນະ ຕັ້ງວົງກົບແລ້ວກໍເຮັດຄັນໄດຂຶ້ນອີກບໍ່? ບໍ່ຮູ້ວ່າເພິ່ນຊິເອົາເຂົ້າປະຕູທາງໃດ ຢ້ານເພິ່ນຂຶ້ນ. ເພາະວ່າສ່ວນນີ້ນະເປັນທາງບ່າວແອນພີ່ນ້ອງ ເພິ່ນໄດ້ດຳເນີນການຕໍ່ເລື່ອງຫ້ອງ ຢູ່ຫ້ອງຄົວພີ່ນ້ອງເອີຍ. ຄັກແລ້ວ ຄັກແລ້ວ. ນ້ອງໂອຍເພິ່ນໄປໄຖນາພີ່ນ້ອງເອີຍ ຢູ່ນາບ່າວລາວເພິ່ນພຸ້ນແຫຼະເນາະ. ມື້ອື່ນໄດ້ໄປອີກບໍ່ເນາະ ຫຼືວ່າແນວໃດ? ຈັກຊິ ໄປຕໍ່ບໍ່ ຫຼືວ່າແນວໃດເນາະ? ເຕັມຢູ່ບໍ່ມື້ແລງນີ້ເນາະ? ໄປເສຍດາຍຊອງໃຫ້ໄດ້ເນາະ ເສຍດາຍຊອງໃສ່ເລີຍພີ່ນ້ອງເອີຍ. ຄັກໆ ຊຸ່ມຢູ່ເດ້ເນາະ ເຮົາຂຸດລົງມາກະ ໂຕ ຮ້ອນແດດເດ້ນີ້ເນາະ. ນັ່ງຕາກແດດຄືບໍ່ນັ່ງຢູ່ຮົ່ມພຸ້ນ ໃຫ້ກຳລັງໃຈຜົວບໍ່? ເຮັດວຽກໜັກເດີເຈົ້າເດີ. ເອົາ ຍໍດິນຍໍຫຍັງບໍ່ໄດ້ເດ້. ບໍ່ໄດ້ເຮັດຫຍັງເລີຍ. ເພາະວ່າມື້ເຊົ້ານີ້ກໍຄືເຫັນນັ້ນແຫຼະ ຄືນ້ອງເພິ່ນໃຫ້ເບິ່ງຫັ້ນແຫຼະພີ່ນ້ອງເນາະ ກຳລັງເລີ່ມເຈາະ. ແຕ່ວ່າເຮົາໄປຍົກຫັ້ນຍົກນີ້ໜັກນະ ມັນຈະກະທົບກະເທືອນ ກິນຫືດກິນຢາກໍບໍ່ໄດ້ອີກເດ້. ລະວັງທີ່ສຸດບາດນີ້. ບໍ່ໄດ້ກິນເດ້ ມັນປວດຫົວ ຍັງບໍ່ໄດ້ກິນ. ລະວັງຕ້ອງກິນຫືດກິນຢາພີ່ນ້ອງເນາະ ໂຕນີ້. ເປັນຈັ່ງໃດລະທາງນ້ອງບອຍ ຫຼັງຈາກທີ່ເຫັນລູກເຫັນເມຍກວດ ເພິ່ນກໍຍັງບໍ່ໄດ້ຮູ້ບໍ່? ຮູ້ພ້ອມກັນເຊົ້ານີ້ບໍ່? ຄວາມຮູ້ສຶກເປັນແນວໃດເດ້? ຮະ? ຈັກ. ບໍ່ຈັກເລີຍ. ຍັງຕື່ນເຕັ້ນຢູ່ເນາະ ຍັງອຶ້ງຢູ່ ຍັງເວົ້າຫຍັງບໍ່ອອກເລີຍຕອນນີ້. ນ້ອງບອຍຍັງຄຶດຢູ່ເດ້ເນາະ. າກໍຖືວ່າໃຫຍ່ເດ້ 5 ຄູນ 5 ນ້ອຍເດ້ 5 ຄູນ 5. ເມຍຢືນໃຫ້ກຳລັງໃຈ. ໂອ້ ນະ ທາງນີ້ກໍນັ່ງຕາກແດດຢູ່ບໍ? ເວົ້າເປັນແລ້ວເອນນະ ເວົ້າ ຊ່ອຍກັນ. ເອນເອີຍ. ອີ່ຫຼີເດ້ ບໍ່ໄດ້ເມື່ອຍເດ້ ຖາມແລ້ວບໍ່ເຊື່ອ. ເຈົ້າລອງມາຂຸດເບິ່ງຢູ່ບໍ່ໄດ້ ຊິເມື່ອຍບໍ່ ຫຼືບໍ່ເມື່ອຍບໍ່ໄດ້. ໃຫ້ກຳລັງໃຈກັນຫັ້ນແຫຼະວ່າເນາະ ເມຍຕ້ອງໃຫ້ກຳລັງໃຈກັນແມ່ນບໍ່ແຫຼະ? ຕ້ອງໃຫ້ກຳລັງໃຈກັນ. ໂອ້ ເນາະ ປ້າ ຜູ້ລາວຂຸດໄດ້ຫຼາຍເດ້ນີ້ນະ ເນາະ. ເອົາໃສ່ຮອດພີ້ບໍ່ ບໍ່ແອນ? ໃສ່ພຽງກ້ອນແລກໆເລີຍ. ແລ້ວກໍເພິ່ນກໍເທຄານເລີຍບາດນີ້ ເທຄານເລີຍ ເທຄານທັບ ແລ້ວກໍຕົວນີ້ເປັນພື້ນເລີຍແມ່ນບໍ່ນີ້? ແມ່ນ. ຕົວນີ້ເປັນແອວນະ ວ່າແລ້ວກໍເນາະ. ແມ່ນໆ. ເຂົ້າດອກນ້ຳສອງກ້ອນແຫຼະເນາະ. ໂອ້ ບັກສູງໆໜຶ່ງເນາະ ບັກສູງໆໜຶ່ງວ່າໄດ້ກະ ສອງກ້ອນແຫຼະເຂົ້າກະ. ແບ່ງເຄິ່ງບໍ່ນີ້ນະ? ບໍ່. ຮະ? ເອົາມາປະມານນີ້. ເທິງຄົວບໍ່ຕ້ອງເອົາ ບໍ່ໄດ້ເອົາເຄິ່ງແມ່ນບໍ່? ແມ່ນໆ ບໍ່ໄດ້ເຄິ່ງ. ເອົາໃຫ້ຫ້ອງກວ້າງກວ່າ. ເອົາຫ້ອງນອນກວ້າງກວ່າ. ອີນາງນ້ອຍ ບັກຄຳນ້ອຍ ນ້ອງແຕ ເກີດມາເດ້. ພໍໄດ້ຄານເດັ່ນແຖວນີ້ເນາະ. ຄານຫຼິ້ນຢູ່ຫ້ອງນີ້ແຫຼະ. ສຸດພີ້ເລີຍບໍ່? ສຸດເລີຍ. ເຮົາກໍໄດ້ຄວາມຍາວເລີຍເດ້. ຄວາມຍາວຄວາມກວ້າງ. ໄດ້ຄວາມຍາວ ໄດ້ຄວາມກວ້າງ. ໂອ້ ສ່ຳໃດ ສ່ຳໃດຊິນອນເນາະ. ປະມານນີ້ເລີຍນີ້. ເຮືອນຄົວເຮົາກໍບໍ່ໄດ້ໃຊ້ຫຍັງຫຼາຍເນາະ. ມັນໃກ້ຈະໄດ້ແລ້ວ ຈັກວ່າເນາະ ສາກໍຈັກວ່າໄດ້ຈັກ. ຫືມ ໃກ້ແລ້ວ ສາພຽງກໍຈັກວ່າໄດ້ຈັກ. ມັນບໍ່ຫຼາຍປານໃດນະ ມີແຕ່ວ່າເລັກໆນ້ອຍໆນະ. ເດີ ເຮົາກໍໃສ່ ຕາມນີ້ ເກືອບໄດ້ແຫຼະ. ໃສ່ໄປຕາມລິມຕາມຫຍັງຫັ້ນແຫຼະ. ນີ້ນ້ອງບອຍຖອກເລີຍ. ເອົາຫຍັງຄ່ອຍ ເພື່ອມັນຍຸບອີກເດ້ ມັນຍັງຊິຍຸບອີກໄດ້ນີ້ ຫຼືວ່າບໍ່ເອົານ້ຳໃສ່ບໍ່? ທຸກຂັ້ນຕອນ ບ່າວແສນບ້ານເຮົາ ສະບາຍ ສະບາຍດີພີ່ນ້ອງເອີຍ. ເອົາທຸກຂັ້ນຕອນບໍ່ນີ້? ທຸກຂັ້ນຕອນ ທຸກຂັ້ນຕອນ. ແລ້ວໃດໆ ບ່າວແສນ ແລ້ວໃດ ເບິ່ງໃນທາງໃນນະ. ແຕ່ວ່າບໍ່ໃຫ້ເຝົ້ານັ່ງເດີ. ນັ່ງໄດ້ ຂ້ອຍຍັງປວດຢູ່ທີ່ນີ້ນະ. ຕ້ອງເປີດບໍລິການກ່ອນໄດ້ເຮີ້ຍ. ປວດຢູ່. ໂອ້ ຮຽບຮ້ອຍແລ້ວ. ໂທ້ ເປັນໄງຄັບບໍ່ ງາມເນາະ. ຄັກອີ່ຫຼີອັນນີ້ເນາະ. ຕັ້ງຮຽບຮ້ອຍພີ່ນ້ອງເອີຍເນາະ. ໃສ່ປະຕູໃຫ້ ຄັກໆໆໆ. ຮຽບຮ້ອຍ. ລອງບໍ່? ບາດຈະລອງໄດ້ ຝາກໍບໍ່ປິດໄດ້. ໂອ້ ຄິດທວນເລີຍເນາະ ໄປນັ່ງນີ້ກໍເຮົາຄິດທວນເລີຍ. ຄັກໆ ໄປແລ້ວໄປ ຍັງຊິໂບກນີ້ ຊິອັນນີ້ບໍ່ນີ້ຊະ ເພິ່ນຊິຮູບຕົວນີ້ບໍ່? ຮະ? ນີ້ໃສ່ຮ່ອງນີ້ ໃສ່ສູງນີ້ ໃສ່ຮ່ອງນີ້. ພໍແລ້ວບໍ່ຂອງເຈົ້າ? ຮຽບຮ້ອຍ ພໍແລ້ວເດ້. ໃສ ຊິອັນວ່ານີ້ບໍ່? ຊິເກັບຂອບມັນບໍ່? ຕອນນັ້ນແຫຼະ ເອົາມາໄໝ? ຮະ? ໂອ້ ເພິ່ນເປັນຕູ້ແກ້ວຢ່າງງາມເລີຍພີ່ນ້ອງເອີຍ ໃສ່ຄຸມໃສ່ຂອບເປັນທີ່ຮຽບຮ້ອຍເນາະ. ໄປແລ້ວ ໄປຍັງມີຢູ່. ງາມອີ່ຫຼີຫຼໍ່ເຮືອນເພິ່ນ ໃສ່ຂອບໂປ່ງຍຸ່ມໂປ່ງຢ້ຽມອີກແລ້ວພີ່ນ້ອງເອີຍເນາະ. ງາມຫຼາຍ ງາມຫຼາຍ ຫ້ອງນ້ຳ ປິດຝາບໍ່ບາດນີ້ຊ່າງ? ໂອ້ ແລ້ວບໍ່ຈິດເອົາວ່າຖ່າຍທຸກຂັ້ນຕອນໃຫ້ FC ຮູ້ກ່ອນວ່າຊັ້ນນະ. ປິດຝາບາດນີ້ເນາະ. ໄປເດີນຢູ່ ເຫັນແລ້ວບໍ່ ວ່າເຊັ່ນງາມບໍ່? ປິດແລ້ວກໍແມ່ນຮຽບຮ້ອຍບາດນີ້ເນາະ. ເອີຍ ເອົາໄປປະຖົມບໍ່ເລີຍ? ບໍ່ນາ ປຸ້ນເລີຍກະລະມັງເຈົ້າ. ເອົາເບິດເດີ ລ້າງກະລະມັງ. ຍັງຫຼາຍຢູ່ແບບ ຮະ? ຍັງຫຼາຍຢູ່ ກໍໃສ່ ຫຼາຍບໍ່? ດີ. ບໍ່ຊິຖອກໄປນີ້ເດ້. ເພິ່ນຖອກເບິ່ງແລ້ວບໍ່ນະ? ໄຫຼລົງຈະ ໂອ້ ແຮງເດ້ ບໍ່ແຂນຈ້າ ໂທດປ້າ ຍັງບໍ່ແຂງເນາະ ຍັງອ່ອນຢູ່. ຜົມຍັງບໍ່ໄດ້ອັນນ່າ ປູນໂອບອັນນ່າ ຕີນອັນນ່າ ໂສໂຄກນະ ບໍ່ແຮງເນາະ. ບັດພໍອັນນ່າ ເຮົາໂອບບໍ່ໃຫ້ມັນຖິ້ວທາງໃນເດີ ຊັດໂກກ ວາງຢູ່ເທິງສຸດເດ້. ເພິ່ນວາງຜິດດຽວໜ້ອຍໜຶ່ງ. ມັນຈະລົງເນາະ. ມາ ໃສ່ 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 ປິດຝາ ຍັງຢູ່. ພໍ ຖາມໃສ່ເລີຍ ຖາມໃສ່ເລີຍບໍ່? ມາ ໃສ່ ແປັບໜຶ່ງເດີ ແປັບໜຶ່ງເດີ ໜັກເດ້ນ້ອງເອີຍ ໜັກ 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 ໜັກ. ຈັບມືກໍໄດ້ ໜຶ່ງເດີ ຈັກໜ່ອຍບໍ່ໄດ້ກິນເຂົ້ານຳລູກນຳເມຍເດ້ ໄດ້ບາດ ມັນຊິບໍ່ຄົບ ປົງຂ້າງໜຶ່ງ ປົງເຈມັນກ່ອນ ປົງເຈນະ ຈັບມາກ່ອນ ດຶງ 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 ເຮົາວາງໃຫ້ມັນພໍດີ ເຮົາກໍຄ່ອຍວາງຂ້າງໜຶ່ງລົງ ໃຫ້ມັນລົງ ໃຫ້ມັນຕົງ ເຮົາຍໍໃຫ້ມັນຕົງເປົ້າ ເຮົາກໍຄ່ອຍວາງລົງເລີຍບາດນີ້. ເຮົາຕູດນະມັນຊິນະ. ອຸ້ຍ ຖືກແບບບໍ່ ເຈົ້າຊ້າແທ້. ບອກກັນພ້າວໆ ໄຄ ເປັນຈັ່ງໃດ? ໂອ້ຍ ບອກບໍ່ໄດ້ຖືກເລີຍ. ໂອ້ຍ ຕົກໃຈເບິດ ມືເຈັບໜ້ອຍໜຶ່ງ. ໄປຖືກ ໄຄໄດ້ ຄັນບໍ່ຖືກ ມັນບໍ່ໄດ້ແໜ້ນ ມັນບໍ່ໄດ້ໜີບ ມັກດີແທ້ນີ້ເບິ່ງ ເສຍແລ້ວ ເສຍແລ້ວບໍ່ ຍັງບໍ່ໄດ້ ເອົາ ສຽນລະບົງເອົາ ມັກດີແທ້ນີ້ໄດ໋. ພໍດີແລ້ວ ມັນຈັ່ງ ເຮົາກໍເອົານີ້ເປະບາດນີ້ ອັນນີ້ເປະກໍໄດ້ແຫຼະ. ຫ້ອງນີ້ເອົາກິນໃສ່ ເອົາບັດທິມວັບມາແລ້ວ ຈັບມືກັນ. ໂອ້ຍ ຄັກປານຫຍັງ ມັນຈະໄປໃສ? ຖິ້ມແລ້ວເລີຍ ແລ້ວຍັງໂປະປະທັງໂກງລົງຂຶ້ນ. ບໍ່ໄດ້ ໂອ້ຍ ກະເປດອອກເລີຍຕິ. ໂອ້ຍ ຍາດກິນເຂົ້າ ຍາດກິນເຂົ້າ ໂຕມັນບໍ່ໄດ້. ບໍ່ ສຳລັບເຮົາໃສ່ປູນຊິ ມັນກໍແລ້ວ ມັນກໍແຂງ ມັນກໍຢູ່ແຫຼະ ເນາະ. ບໍ່ ເພິ່ນຊິໄປຕ້ອງມັນຄືກີ້ນີ້ຕິ. ແລ້ວບໍ່ໄປຕ້ອງມັນ. ລອງດູ ລອງດູ ດຶງກັບກັບ. ເອີຍ ເອົາອີກແລ້ວ ຢ່າມັນດອກເນາະ ລາວກຳລັງເຮັດງາມ. ຢ່າມັນນະວ່າເຮີ້ຍ. ບໍ່ໄດ້ແລ້ວ ນ້ອງຈ້ອຍເຮັດນີ້ບໍ່ຄັກແລ້ວ. ຢ້ານງອຍບໍ່? ເຈົ້າຊິ ລາວໃຫ້ລາວໂຫຼດລູກນີ້ໄດ້ຈັກໜ່ອຍ ລາວຄຽດ. ຢູ່ແລ້ວບໍ່? ໂອເຄ ອ້າວ ເປີໃສ່ບາດນີ້. ກໍມີກິ່ນແມ່ນ້ອງຈ້ອຍເດີ ອັດບໍ່ແໜ້ນ. ຮຽບຮ້ອຍ. ໂອ້ ຄັນວ່າບໍ່ມີຊ່ອງລະບາຍເລີຍກໍມັນແຕກໄດ໋. ບໍ່ໄປ ເອົ້າ ມັນເນາະ ເຮົາບໍ່ມີຊ່ອງລະບາຍເລີຍ. ບຸ້ມເລີຍ. ເຮົາຊິເຈາະໃສ່ຮູໃດນີ້? ຮູພີ້ບໍ່? ຮູພີ້ຫຼືຮູພີ້ນີ້? ຮູພີ້ແຫຼະ. ເດ້ ມັນມີໂຖຢູ່. ໂອ້ ໂຖນ້ອຍເຈົ້າພໍດີເລີຍ. ພໍດີບໍ່? ນີ້ເດ້ ພີ່ນ້ອງເອີຍເນາະ. ບໍ່ລົງຊິເຈາະໃໝ່. ບໍ່ລົງໄປເຈາະເອົາເນາະ. ເຈາະຕື່ມເທື່ອນະ. ໄດ້ຢູ່. ໂອ້ຍ ບໍ່ລົງເຈາະໃໝ່ເນາະ ແສນ. ໂດຍ ເຈາະໃສ່ໃໝ່ກໍໄດ້ ເພາະວ່າມັນບາງຮ້ານເພິ່ນຈະເຮັດເປັນຝາປິດໄວ້ໂດຍສະເພາະເດ້. ຝາບໍ່? ຝາໃຫຍ່. ຝາ ໂຕນີ້ບໍ່ມີ ຝາວາງ ມີບໍ່ໂຕນີ້? ບໍ່ ບໍ່ມີເດ້. ເພິ່ນປິດເລີຍ. ໂຕນີ້ປິດເລີຍບໍ່? ປິດເລີຍ. ອໍ ເພິ່ນຮູ້ຈັກວ່າສ້ວມຊຶມ ບໍ່? ເພິ່ນເລີຍບໍ່ເຮັດຝາປິດໃຫ້. ເອົາລະພີ່ນ້ອງເອີຍເນາະ ພໍໄດ້ມີບ່ອນອາບນ້ຳອາບໃນ ພໍໄດ້ແບບວ່າຍາມຟ້າຍາມຝົນແລະ ບໍ່ແລ່ນເຂົ້າປ່າຄືບໍ່ຈິດຢູ່ນາເນາະ. ບໍ່ແສນແຄ່ນີ້ ບໍ່ແສນມີຢູ່ນາແມ່ນບໍ່? ມີຢູ່ ຢູ່ນາ. ຄິດນີ້ແຫຼະ ຫ້ອງນ້ຳລວມນີ້ແຫຼະຢູ່ນານີ້. ແຕ່ຍາມນີ້ບໍ່ໄດ້ດອກ ແຕ່ຍາມນີ້ ຝົນເນາະ. ຍາມຝົນ ເຮົາບໍ່ຕົກພຸ້ນ ຊ່ວງ ຫາຍັງທັນຢູ່ ຄັນວ່າຊິເຮັດດີກໍໄດ້ຢູ່ ຫາຕ້ອງໄດ້ແກ້ເຄື່ອງແກ້ຫຍັງ ລຳບາກແດ່ແຫຼະຊ່ວງນີ້ ລຳບາກເນາະ ເພາະວ່າມັນຍາມຝົນເດ້ ແຕ່ວ່າກໍໄດ້ຢູ່ ຄັນຊິເຮັດດີກໍ ເຮັດແບບເອົາສັງກະສີເອົາກໍໄດ້ ເອົາແຕ່ທໍ່ນີ້ໄປແລ້ວກໍຕັ້ງກັບຫົວສ້ວມ ສັງກະສີ ຄືຂ້າງມັນນີ້ເອົາສັງກະສີແອ້ມມາໂລດ. ບໍ່ແມ່ນສອງລົບພຸ້ນຈັກ. ເອົາສັງກະສີນີ້ກໍໄດ້ ສັງກະສີໂລຊິງໃຫ້ມັນແຂງ. ບໍ່ແມ່ນສອງລົບພຸ້ນຈັກນະ. ແລ້ວເຂົາແປະເຂົາລອງແຫຼະ ເຮັດໄດ້ບາດ. ຮະ ເຂົາລອງແຫຼະ. ວ້າຍ ລອງ ໂຍມມາເປະປອດລົງອັດໄວ້ໄດ້. ໄດ້ເລື່ອງ ໄດ້ເລື່ອງ. ມັກເນາະ ມັກລອງຫຼາຍເນາະ ມັກລອງຫຼາຍ. ຖືວ່າປິດໂຕນີ້ ປິດໂຕນີ້ນະ ມື້ອື່ນຈຶ່ງຕິດນັ້ນແມ່ນບໍ່ ຊ່າງແກ້ວ? ມື້ອື່ນຈຶ່ງຕິດບານເນາະ. ມື້ນີ້ຄ່ຳແດ່ມື້ນີ້ພີ່ນ້ອງເນາະ ເດ້ ຊ່າງແກ້ວກໍບຸກງານນຳ ປະເມີນງານ ຖືກເລີຍ ເຫັນແລ້ວພໍດີຄ່ຳ ພໍດີຄ່ຳເນາະ ພໍດີຄ່ຳ. ມື້ອື່ນຈະຕິດບານປະຕູຢ່າງດຽວ ຕິດບານປະຕູກັບໂຕນີ້ ຊ່າງແກ້ວ. ແມ່ນໆ. ຂອບໄຟ ຂ້າງບໍ່? ຮະ? ເຂົ້າຂ້າງໄມ້ແປ້ນ ໄມ້ແປ້ນ ແຕ່ວ່າເສຍໄຟມາກໍຊິໄດ້ເປົ່າຂີ້ຝຸ່ນອອກນັ້ນເລັກນ້ອຍນະ ໃຫ້ມັນສວຍໆຢ່າງໜຶ່ງ. ພໍດີໄມ້ເຮົາມັນມີກໍໄດ້ ຢາກໃຫ້ເຈົ້າເພິ່ນອັດໃສ່ຊະນະ ມັນຈັ່ງງາມແດ່ເນາະ. ນ້ຳຄືງາມແທ້ ບໍ່ຕິດບໍ່ຊັ້ນ ຂອງມັນເຮັດໃຫ້ງາມກໍງາມເລີຍພີ່ນ້ອງເອີຍ. ວ່າດອກນີ້ເນາະ ກັບເລີຍກັບເລີຍແທ້ ເນາະ ມາເລີຍກັບໄປເລີຍວ່າ. ຄລິບນີ້ກໍຊິກັບ ຄລິບນັ້ນກໍຊິກັບຕິ ຄລິບແລ້ວກໍກັບໄປເລີຍເນາະ. ໂອ້ຍ ດຽວກັບ ຖ້າບໍ່ໄດ້ກັບຈັກເທື່ອບໍ່? ເອີຍ ພັກຜ່ອນຍັງ ພັກຜ່ອນຍັງ ພີ່ນ້ອງເອີຍ ບາດນີ້ ເອົາເດີບາດນີ້ ມາບາດນີ້ ໃສ່ ໃສ່ຈັກຄົນ? ສອງຄົນກໍໄດ້ບໍ່ນີ້? ສອງຄົນເລີຍບໍ່? ສອງຄົນແລ້ວມັນຈັ່ງບໍ່ນັ້ນ. ໂອເຄ ງ່າຍກວ່າອີກ ສອງຄົນງ່າຍກວ່າອີກບໍ່? ຂຶ້ນມາໂລດ. ໂອ້ຍ ມັນຫຼາຍຄົນຫຼາຍມັນກໍຍາກເນາະ ຢ້ານນີ້ມືໝູ່ນີ້ແດ່ ມືໝູ່ນັ້ນແດ່ ບາດນີ້ ເອົ້າ ຜູ້ໜຶ່ງວາງ ຜູ້ໜຶ່ງບໍ່ທັນວາງ ບາດນີ້ ຈັກຜູ້ໃດຊິວາງກ່ອນກັນບາດນີ້. ໂອ້ຍ ໄປຈຸກເຂົາ ເຂົາເຈົ້າຊິເວົ້າ ປະ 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 ປະເລີຍ ປະຍັງຈັບຢູ່ ສັ່ງກັບປະຍັງຈັບຢູ່ ຈັບເນາະ ນ້ອງຈ້ອຍເນາະ. ເຮັດປູຊິເລີດເນາະ ຄັກແທ້ ລຸຍຊິເລີດແລ້ວເນາະ. ຂໍດຶງອອກບໍ່? ມັນຈະເຄີຍດົມມາແງວ ນ້ຳຫອມອອກແລ້ວເນາະ ຫອມ ກິນນ້ຳຫອມອອກ ນ້ຳຫອມອອກຄັກເນາະ. ກິນນ້ຳຫອມອອກແລ້ວເນາະ. ແລ້ວບາດນີ້ພີ່ນ້ອງເອີຍເນາະ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ແຮນະ ກັບແລ້ວບໍ່ແຮນະ? ກັບເລີຍ. ຊ່າງເພິ່ນເຮັດງາມເດີ ເພິ່ນ ໂອ້ ບານປະຕູ ປະຕູເພິ່ນກໍທາສີແລ້ວຮຽບຮ້ອຍໝົດແລ້ວເນາະ ປະຕູແກ້ວ. ໂອ້ ງາມ ງາມ ງາມ. ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍເນາະ. ງາມອ່ອງຕ່ອງຢູ່ ໄດ້ເລື່ອງ ໄດ້ເລື່ອງ. ເບົາອີ່ຫຼີ ຕ້ອງເຮັດງາມອີ່ຫຼີນີ້ ເຈົ້າຕ້ອງເຮັດງາມອີ່ຫຼີຫວາ. ເຮັດອີ່ຫຼີຫຼໍ່ເນາະ. ໂອ້ ຈະໂອ້ຫຍັງນະ ເຮັດງາມອີ່ຫຼີຫວາ. ຕ້ອງເຮັດອີ່ຫຼີຫຼໍ່ເນາະ ຂ້ອຍເນາະ. ເມຍເປື້ອນເບິດສີນະ ເມຍຊິບໍ່ຮ້າຍບໍ່ເຮີ້ຍ? ມີຮ້າຍຢູ່ບໍ່? ເມຍຊິບໍ່ຮ້າຍໃຜບໍ່? ຊັກເສື້ອຕິ. ດຽວວັນເສົາດຽວຊິເຈາະນ້ຳມັນພຸ້ນ. ເອີ ຊິເຈາະນ້ຳບໍ່? ແມ່ນ ເຈາະຢູ່ໃສ? ເຈາະນັ້ນນະ. ເອີ ບໍ່ຢາກໃຫ້ມັນໃກ້ຫ້ອງນ້ຳເດ້ ເຮົາມ້າງຮົ້ວອອກ ບັດມື້ເຮົາຊິເຈາະແລ້ວ ອັນນີ້ວ່າເຮົາເຮັດອ້ອມໄວ້ ພໍໄດ້ປ້ອງກັນງົວເຂົ້າໄປທຳລາຍເຄື່ອງຂອງເຮົາ. ຄັກຢູ່ດອກເນາະ ແບບນີ້ກະເນາະ ເຮືອນຊານ ງາມ ຄັກໆ. ໂອ້ ໄດ້ເລື່ອງ ໄດ້ເລື່ອງ ເບົາດີ ເຈົ້າຕ້ອງເຮັດງາມ ມາເລີຍ. ບໍ່ຈັກວ່າຊິເຮັດແບບໃດບໍ່? ແມ່ນ ວ່າມັນຊິເປັນໝວດໃດ ເຮັດໄປເຮັດມາໂລດ ຄັກເຂົ້າເລີຍໆ ບາດນີ້ ໃສ່ລູກຕິ່ງແຮງຄັກເນາະ. ໂອ້ ບໍ່ໄດ້ບໍ່ ເສົາວັນນີ້ໃຫ້ເພິ່ນປາດດ່ຽມໄມ້ເຊດ້າໃສ່ແຮງຄັກ ແຮງຄັກ. ຂ້ອຍກໍວ່າຢູ່ ຄັນວ່າຫາກມັນໄດ້ໃສ່ຫຼາຍທາງເນາະ ໃສ່ກໍງາມ. ຈັກເສົາແຫຼະ? ສາມເສົາ ສອງແຜ່ນແຫຼະ. ຮະ? ເອົ້າ ໃສ່ງາມໃດ? ເອົາໃຫ້ມັນເຂົ້າ ອາດຈະວ່າ ເອົາ ແຜ່ນລະແສນປາຍ ສອງແຜ່ນ ກວ່າຊື້ເສົາແລ້ວລະ. ເອົາເບິດເລີຍ. ຮະ? ເບິດເລີຍໄມ້ເຊດ້າ ເບິດເລີຍເດ້ ມື້ນີ້ໄປຊື້ອີກເດ້ນີ້. ເອົ້າ ແມ່ນໃຊ່ບໍ່? ມັນກໍຫຼາຍເນາະ ມັນສູງເດ້ໂຕນີ້ກໍຂຶ້ນໄປນະ ມັນສູງ. ເອີ ສ່ວນລະນ້ອຍມັນໜັກສູງ. ຈັກຕັບອະ? ໄປສັ່ງມານະ 12 ເອີ ຊິເອົາອີກຈັກສີ່. ເອີ ເພິ່ນເອົາຂຶ້ນໄປ ເອົາຂຶ້ນຂ້າງນັ້ນລະເບິດເນາະ. ເອີ ເບິ່ງ ຂ້ອຍໄປເບິ່ງຂ້າງນັ້ນກ່ອນເດີ ເອົາດີເດີ. ໂອ້ ເພາະມັນສອງຜາເດ້ເນາະ. ມັນມີທາງນັ້ນອີກບໍ່? ບ່າວບອດ ລະວັງຊ່າງຮ້າຍເດີ. ປູ້ ຢືນກຸບຢູ່ນີ້ເນາະ ຊ່າງຮ້າຍໃດ໋. ເພິ່ນວ່າ ເຫັນວ່າເຫຼັກຕະປູບິນໄດ້ຈັກໜ້ອຍນະ. ບໍ່ແຊນ ຂ້ອຍມີແນວຊິເລົ່າ. ເລົ່າຫຍັງນະ? ເລື່ອງສ່ວນຕົວເຈົ້າ. ຫວາ ຈັ່ງວ່າແທ້ ເລື່ອງສ່ວນຕົວເປັນຫຍັງບາດນີ້? ຢຸດແລ້ວບໍ່? ຮະ? ຢຸດແລ້ວບໍ່? ຊິເລົ່າເລື່ອງສ່ວນຕົວເຈົ້ານະ. ເອົາ ຢຸດຢູ່ບໍ່ນີ້? ງາມແລ້ວ. ໄປຫາຜູ້ສາວນ້ອຍບໍ່? ເອົາ ຍັງເວົ້າຕໍ່ຢູ່ຕິ. ໂອ້ຍ ໄປແຕ່ບໍ່ໄດ້ມີນະ. ໂອ້ຍ ເວົ້າຊັ້ນແຫຼະເນາະ ເວົ້າເລື່ອງສ່ວນຕົວ ສ່ວນຕົວ ວ່າຫາສາວນອກສາວນ້ອຍ ບໍ່ມີ ບໍ່ມີ. ໂອ້ຍ ເນາະ ເຮັດງາມອີ່ຫຼີ. ບໍ່ໄດ້ທາສີເພິ່ນລະໄດ໋. ບໍ່ພໍວ່າໄມ້ຊະດາ. ມື້ອື່ນມາທາເອົາຂ້ອຍໜ່ອຍເດີ. ຮະ? ຂ້ອຍຊິເຂົ້າບານປະຕູໃຫ້ເບິ່ງທົ່ວໂລກເລີຍ. ເອົ້າ ເຮັດຫຼັງໃໝ່ກໍໄດ້. ເຮັດຫຼັງໃໝ່ກໍໄດ້. ເພື່ອໂຊ FC ເອົາໜ້າ. ໂອ້ ອ້າວ ເຮົາແບບບໍ່ຕ້ອງຖ່າຍກໍໄດ້. ໂອ້ ໄມ້ແປ້ນບໍ່ພໍບໍ່? ຮະ? ອັນນັ້ນເຮົາບ່ອນເຮົາ ມັນໂຕມັນກົດໂຕນີ້ແລ້ວມັນມາໃສ່ໂຕນີ້ພໍດີເດ້. ອໍ ມາເຈາະເລີຍ. ເອີ ຜູ້ໃດຕັດອອກໜ້ອຍໜຶ່ງ. ໄປຕັດອອກໜ້ອຍໜຶ່ງ. ບໍ່ ອັນວ່າມັນບໍ່ພໍເບິດບໍ່? ຍັງໃຊ້ຊ່າງຈັກແຜ່ນນີ້? ຊ່າງເບິດຄັກເບິດຕັບ ບໍ່ຊ່າງຈັກ ໄດ້ເບິດຕັບເລີຍ. ໂອ້ ຍັງໜ້ອຍໜຶ່ງໂຕນີ້ 2 ແມັດ 2 ແມັດກໍ ນັ້ນເດີ ນັ້ນເດີ ຂີ່ກັນເດີ ເອົາຂີ່ກັນເດີ. ຫືມ ເອົາຂີ່ກັນເລີຍ. ໄວ ມາຮອດຈຸດນີ້ເສຍ ສາມັກຄີກັນອີກເນາະ. ໂອ້ ສາມັກຄີດີບໍ່? ເຮົາຢາກໄປຈັບນຳຈົນບັດມືເຮົາອອກ. ມັນຈຸດສາມັກຄີເນາະ. ໂພດໂພຊ່າງ ຢ່າມາໃກ້. ຢ່າມາໃກ້ຕິ ໜີຕິບໍ່? ບານປະຕູນີ້ເປັນຜົນງານບ່າວຈ້ອຍເດີ. ຮະ? ຍົກໃຫ້ບ່າວຈ້ອຍພຸ້ນໂລດ. ເອົາໄວ້ບໍ່ ວັດບໍ່ຊະ? ບໍ່ ບໍ່ໄດ້ທາຈັກອັນເລີຍ ມີແຕ່ບ່າວຈ້ອຍ. ໂອ້ ຂ້ອຍໄປວຽກຫາມາໄດ້ເນາະ. ງານບ່າວຈ້ອຍເດີ. ຄົນໄປວຽກຫາມາແລ້ວຍັງໃຫ້ບໍ່ເປັນເລີຍ. ຜົນງານບ່າວຈ້ອຍເດ້ ທາປະຕູ ທານຳ. ເອີ ຄັກໆໆໆ ໄປຫາຫຼວງພໍ່. ຢ່າໄປຂຽດມືບໍ່? ຊິເຂົ້າໄດ້ບໍ່ນີ້? ຊິເຂົ້າໄດ້ບໍ່ນີ້? ຫາຫຼວງພໍ່ເດ້. ເຂົ້າເລີຍ. ມາເຊົ້າຕອນຄ່ຳ. ແມ່ນ ແຕ່ລະມື້ ຄູ່ມື້ ຄູ່ມື້ເລີຍ. ດີແລ້ວ ດີແລ້ວ. ເຈັດແປດມື້ແລ້ວວ່າເຮົາເຮັດງານນີ້. ຮອດແລ້ວບໍ່ ເຈັດ ພຸ້ນແຫຼະ. ໂອ້ຍ ອີກບໍ່ເກີນປະມານອີກສອງມື້ ອີກສາມມື້ໄປ ອີກສອງມື້ມັນກະ ເຮັດງານເນາະ ໄດ້ເຮັດເຮືອນຄົວເນາະ. ປະມານອີກສາມມື້ ສີ່ມື້ ນະ ພໍດີກັບຕົວນັ້ນເລີຍ. ໄດ້ເລື່ອງແລ້ວຊ່າງເຮັດ ຄັກຫຼາຍ ຄັກຫຼາຍ. ບໍລິການແດ່ເດີ ຄັນແຖວໃກ້ເດີ. ຮະ? ທີມຊ່າງ. ເອີ ຄັນວ່າຢູ່ໃກ້ກໍຊິໃຊ້ບໍລິການຢູ່. ແຕ່ຄຳຕ້ອງຫຼອງຕ້ອງແຫຼງ ບໍ່ໄປທັງມ່ວນໃດຊ່າງກໍໄດ້. ໄກໂພດຕິ. ໄປ ໄປ ໃສ່ວ່າດີ ຂອບໃຈຫຼາຍໆ. ເອີ ຂ້ອຍເບິ່ນເລີຍເດ້ນະ ເບິ່ນໄປເລີຍຂ້ອຍນະ ເບິ່ນໄປເລີຍວ່າ. ເອີ ຈົບໄດ້ຄລິບດຽວເລີຍພີ່ນ້ອງເອີຍເນາະ ໄດ້ເບິ່ງທັງສອງທາງເລີຍ. ເຮືອນນ້ອງ ເຮືອນນັ້ນແມ່ຕູ້ແກ້ວກໍໄດ້ເບິ່ງ ເຮືອນນ້ອງແຕກໍໄດ້ເບິ່ງ. ຄັກອີ່ຫຼີພີ່ນ້ອງ ບໍ່ແຊນເຮັດເນາະ. ເອົາ ລ່ຳລາໄປກ່ອນພີ່ນ້ອງ ຢູ່ດີມີແຮງເບິດສຸຄົນເດີ. ຜິດພາດແນວໃດກໍຂໍໂທດຂໍອະໄພ. ສຳລັບມື້ນີ້ໄປແລ້ວ ສຳບາຍດີ.